ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຖືວ່າເປັນບັນຫາລະດັບຊາດເນາະທ່ານຜູ້ຊົມ ທີ່ວ່າມີການລັກລອບຂົນສົ່ງຢາເສບຕິດຫຍັງຕ່າງໆເນາະ ເພາະວ່າໃນຊ່ວງທີ່ຜ່ານມາກໍຈະເກີດຂຶ້ນຕະຫຼອດ ຢ່າງເຊັ່ນມື້ວານນີ້ທ່ານຜູ້ຊົມ ໃນມື້ວັນທີ 14 ພຶດສະພາທີ່ຜ່ານມາ ທີ່ວ່າມີການຈັບກຸມເນາະ ຢາບ້າ 10 ລ້ານເມັດຢູ່ທີ່ແຂວງບໍ່ແກ້ວເນາະ. ອັນນີ້ກໍຖືວ່າເປັນລັອດໃຫຍ່ທ່ານຜູ້ຊົມ ເຊິ່ງເຫດການທີ່ເກີດຂຶ້ນໃນມື້ວານ ມັນກໍມີສອງເຫດການເນາະທ່ານຜູ້ຊົມ ກໍຄືມີອີກເຫດການໜຶ່ງທີ່ວ່າເຈົ້າໜ້າທີ່ໄທກໍໄດ້ຈັບກຸມຄົນລັກລອບຂົນສົ່ງຢາບ້າຈຳນວນ 200,000 ເມັດ ທີ່ຄາດວ່ານຳເຂົ້າມາຈາກ ສປປ ລາວເນາະທ່ານຜູ້ຊົມ. ເຊິ່ງເຫດການທີ່ມີການຈັບກຸມຢາບ້າ 10 ລ້ານເມັດເນາະ ໃນມື້ວານນີ້ຊ່ອງເຮົາກໍໄດ້ນຳສະເໜີໄປແລ້ວເນາະທ່ານຜູ້ຊົມ. ແລະ ໃນ EP ນີ້ເຮົາຈະມາເບິ່ງທີ່ວ່າໃນມື້ດຽວກັນຂອງວັນທີ 14 ພຶດສະພາ ທີ່ວ່າມີການລັກລອບຂົນສົ່ງຢາບ້າໄປຝັ່ງໄທເນາະ ເຊິ່ງຂ່າວເຮົາຈະເອົາມາຈາກເພຈສຳນັກຂ່າວ CIA ຂອງປະເທດໄທເນາະທ່ານຜູ້ຊົມ ທີ່ໃນຂ່າວເຂົາເຈົ້າໄດ້ຂຽນເອົາໄວ້ແນວນີ້. ເມື່ອວັນທີ 14 ພຶດສະພາຄົມ ເວລາປະມານ 4 ໂມງເຢັນ ເຈົ້າໜ້າທີ່ຕຳຫຼວດປາບປາມຢາເສບຕິດ ກອງຕຳຫຼວດລາດຕະເວນຊາຍແດນ 237 ໄດ້ສືບຫາຂ່າວຈົນຊາບວ່າ ໃນຫ້ວງເວລາຕັ້ງແຕ່ 6 ໂມງເຢັນເປັນຕົ້ນໄປທ່ານຜູ້ຊົມ ຈະມີກຸ່ມຂະບວນລັກລອບລຳລຽງຢາເສບຕິດເນາະ ຈະລັກລອບນຳຢາເສບຕິດຈຳນວນຫຼາຍເນາະ ມາສົ່ງມອບໃຫ້ກັນທີ່ບໍລິເວນຈຸດກັບລົດໃຕ້ສະພານລຳຫ້ວຍດ່ານສຸມ ບ້ານພະນອມເໜືອ ໝູ່ 5 ຕຳບົນພະນອມ ອຳເພີທ່າອຸເທນ ຈັງຫວັດນະຄອນພະນົມ. ເມື່ອຊາບເຫດການດັ່ງກ່າວ ເຈົ້າໜ້າທີ່ຈຶ່ງໄດ້ໄປວາງແຜນຕຽມຈັບກຸມຕໍ່ກັບການລັກລອບໃນຄັ້ງນີ້ເນາະ. ແລະ ຕໍ່ມາເວລາປະມານ 2 ທຸ່ມເນາະທ່ານຜູ້ຊົມ ມີບຸກຄົນຕ້ອງສົງໄສຈຳນວນສອງຄົນ ຂັບຂີ່ລົດຈັກຍານຍົນມາຈອດທີ່ບໍລິເວນໃຕ້ສະພານລຳຫ້ວຍດ່ານສຸມ ແລະ ໄດ້ນຳວັດຖຸຂະໜາດໃຫຍ່ບາງຢ່າງມາວາງລົງທີ່ບໍລິເວນ ຕໍໝໍສະພານເນາະ. ເຈົ້າໜ້າທີ່ທີ່ເຝົ້າສັງເກດການຈຶ່ງໄດ້ສະແດງຕົວເຂົ້າຄວບຄຸມຕົວບຸກຄົນຕ້ອງສົງໄສທັງສອງຄົນເອົາໄວ້ ແລະ ສອງຄົນນີ້ກໍມີຊື່ວ່ານາຍຈິລະສິນ ແລະ ກະນາຍວິສະນຸລັກເນາະ ແລະ ເຈົ້າໜ້າທີ່ກໍໄດ້ຕວດສອບທີ່ເກີດເຫດ ພົບກະສອບປຸຍສີຟ້າຈຳນວນໜຶ່ງກະສອບທ່ານຜູ້ຊົມ ວາງຢູ່ທີ່ຕໍໝໍສະພານ. ເມື່ອເປີດຕວດສອບພົບວ່າເປັນຢາບ້າຈຳນວນ 200,000 ເມັດເນາະ. ເຊິ່ງຜູ້ຕ້ອງຫາກໍສາລະພາບວ່າຕົນໄດ້ຮັບຄ່າຈ້າງມາຈາກຄົນລາວຊື່ກ້ອງເນາະ ຊື່ວ່າຊື່ກ້ອງ ຄົນລາວຫັ້ນນະ ໃຫ້ໄປຮັບເອົາຢາບ້າຈາກພື້ນທີ່ບ້ານນາກະເສີມເນາະ ບ້ານນາກະເສີມ ຕຳບົນພະນອມ ອຳເພີທ່າອຸເທນ ຈັງຫວັດນະຄອນພະນົມເນາະທ່ານຜູ້ຊົມ ແລະ ໃຫ້ນຳມາວາງທີ່ບໍລິເວນໃຕ້ສະພານລຳຫ້ວຍດ່ານສຸມ. ຈາກນັ້ນຈະມີຄົນມາຮັບເອົາຢາເສບຕິດດັ່ງກ່າວໄປ. ຫຼັງຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວນາຍຈິລະສິນ ແລະ ກະນາຍວິສະນຸລັກ ມານັ່ງຖ້າຢູ່ບໍລິເວນສາລາພັກຄອຍຜູ້ໂດຍສານເນາະ. ເຊິ່ງໃນລະຫວ່າງເວລາທີ່ພູດຄຸຍກັນຢູ່ນັ້ນ ເວລາປະມານ 2 ທຸ່ມ 10 ນາທີ ໄດ້ມີນາຍລາຕີຂັບຂີ່ລົດຈັກກະຍານຍົນເນາະ ຍີ່ຫໍ້ຮອນດ້າລຸ້ນເວບ ບີບແຕສຽງດັງ ມາຈອດທີ່ສາລາພັກຄອຍຜູ້ໂດຍສານ ດ້ວຍອາການມຶນເມົາສຸລາ. ຫຼັງຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວເອົາໄວ້. ເຊິ່ງນາຍລາຕີກໍໃຫ້ການຍອມຮັບວ່າໂຕເອງໄດ້ຮັບຄ່າຈ້າງໃຫ້ມາເບິ່ງຕົ້ນທາງໃຫ້ເນາະ. ເຊິ່ງເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວບຸກຄົນທັງສາມຄົນເອົາໄວ້ທ່ານຜູ້ຊົມ. ແລະ ເວລາຕໍ່ມາປະມານ 2 ທຸ່ມ 30 ນາທີທ່ານຜູ້ຊົມ ໄດ້ມີໂທລະສັບມາຫານາຍຈິລະສິນ ແລະ ສອບຖາມຈຸດວາງຢາ. ເຈົ້າໜ້າທີ່ຈຶ່ງກະຈາຍກຳລັງເພື່ອຖ້າຈັບກຸມເນາະ ຜູ້ທີ່ມາຮັບເອົາຢາບ້າ ຫຼືວ່າມາຮັບເອົາຂອງກາງດັ່ງກ່າວເນາະ. ກໍຄືເວລາຕໍ່ມາ ເວລາປະມານ 3 ທຸ່ມທ່ານຜູ້ຊົມ ໄດ້ມີລົດຍົນ ລົດເກັງຍີ່ຫໍ້ນິດສັນເນາະທ່ານຜູ້ຊົມເນາະ ສີປອນ ທະບຽນລະແມ່ນ ກສ 8832 ນະຄອນສະຫວັນທ່ານຜູ້ຊົມ ຂັບມາຈອດທີ່ບໍລິເວນຈຸດວາງກະສອບຢາບ້າ ຫຼືວ່າຂອງກາງນັ້ນ. ຫຼັງຈາກນັ້ນໄດ້ມີນາຍອິດທິວັດໄດ້ເປີດປະຕູລົງມາຈາກລົດ ແລ້ວຍົກເອົາກະສອບຢາບ້າຂອງກາງຂຶ້ນໄປໄວ້ປະຕູດ້ານຫຼັງຄົນຂັບເນາະທ່ານຜູ້ຊົມ ແລະ ເຈົ້າໜ້າທີ່ທີ່ຄອຍສັງເກດການຈຶ່ງໄດ້ເຂົ້າໄປສະແດງຕົວເປັນເຈົ້າໜ້າທີ່ຕຳຫຼວດເພື່ອຈັບກຸມ, ແຕ່ນາຍອິດທິວັດຮີບຂຶ້ນລົດແລ້ວຂັບລົດໜີອອກຈາກຈຸດເກີດເຫດຢ່າງວ່ອງໄວທ່ານຜູ້ຊົມ. ເຈົ້າໜ້າທີ່ຈຶ່ງໄດ້ຂັບລົດໄລ່ຕາມໄປຢ່າງກະຊັນຊິດ ໄລຍະທາງກວ່າ 10 ກິໂລແມັດທ່ານຜູ້ຊົມ, ຈົນກະທັ່ງລົດຂອງນາຍອິດທິວັດເສຍຫຼັກພຸ່ງລົງຂ້າງທາງ, ເຈົ້າໜ້າທີ່ຈຶ່ງເຂົ້າໄປຄວບຄຸມຕົວໄວ້ໄດ້ເນາະ. ຫຼັງຈາກການສືບສວນສອບສວນ, ນາຍອະພິວັດໃຫ້ການຍອມຮັບສາລະພາບວ່າ ຕົນເອງໄດ້ຮັບຄ່າຈ້າງມາຈາກນາຍເປ ຊຶ່ງເປັນຊາວ ສປປ ລາວເນາະ ໃຫ້ມາຮັບເອົາຢາຂອງກາງດັ່ງກ່າວ ແລະ ຈະໄປນຳກະຈາຍຕໍ່ໃນພື້ນທີ່ຈັງຫວັດກາລະສິນ, ມະຫາສາລະຄາມ ແລະກະຂອນແກ່ນທ່ານຜູ້ຊົມ. ເຊິ່ງເຈົ້າໜ້າທີ່ຈຶ່ງໄດ້ທຳການຄວບຄຸມຕົວໄວ້ທັງສີ່ຄົນ ແລະ ຕົວະຍຶດຂອງກາງທັງໝົດໄວ້ເປັນຫຼັກຖານ, ພ້ອມກັບແຈ້ງຂໍ້ກ່າວຫາຮ່ວມກັນຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ ເມດອິນເຟຕາມິນເນາະທ່ານຜູ້ຊົມ, ໂດຍມີການໄວ້ເພື່ອຈຳໜ່າຍ ອັນເປັນການກະທຳເພື່ອການຄ້າ ແລະ ກໍ່ໃຫ້ເກີດການແຜ່ກະຈາຍໃນກຸ່ມປະຊາຊົນ ແລະ ເຮັດໃຫ້ເກີດຜົນກະທົບຕໍ່ຄວາມໝັ້ນຄົງຂອງລັດ ຫຼື ຄວາມປອດໄພຂອງປະຊາຊົນໂດຍຝ່າຝືນຕໍ່ກົດໝາຍເນາະທ່ານຜູ້ຊົມ. ຫຼັງຈາກນັ້ນເຈົ້າໜ້າທີ່ຈຶ່ງໄດ້ນຳສົ່ງຕົວໃຫ້ພະນັກງານສືບສວນສອບສວນ ສພ ທ່າອຸເທນ ຈັງຫວັດນະຄອນພະນົມ ດຳເນີນຄະດີຕາມກົດໝາຍທ່ານຜູ້ຊົມເນາະ. ສັງເກດບໍ່ທ່ານຜູ້ຊົມ ໃນຊ່ວງທີ່ຜ່ານມານີ້ ຢາບ້ານີ້ນະເນາະ ຖືກຂົນສົ່ງໄປແບບຕໍ່ເນື່ອງ ໃນມື້ດຽວກັນຖືກຈັບກຸມສອງຄັ້ງ ກໍຄືຢູ່ຝັ່ງລາວ 10 ລ້ານເມັດ ຢູ່ຝັ່ງໄທ 200,000 ເມັດ. ອັນນີ້ຖືວ່າຍັງນ້ອຍເນາະ ຈັບຢູ່ຝັ່ງໄທ 200,000 ເມັດນີ້ ປົກກະຕິນີ້ ຖ້າຫາກວ່າຂ້າມໄປຝັ່ງໄທນີ້ ສ່ວນຫຼາຍຈະເປັນລັອດໃຫຍ່ ລັອດໃຫຍ່ນະທ່ານຜູ້ຊົມເນາະ. ແລະ ມື້ວານນີ້ ປກສ ແຂວງບໍ່ແກ້ວ ກໍຖືວ່າຈັບໄດ້ລັອດໃຫຍ່ນະ 10 ລ້ານເມັດເນາະ. ອັນນີ້ກໍຖືວ່າຊົມເຊີຍເຈົ້າໜ້າທີ່ທີ່ວ່າມີການປະຕິບັດໜ້າທີ່ຢ່າງເຂັ້ມງວດເນາະທ່ານຜູ້ຊົມເນາະ. ເຊິ່ງເຫດການທີ່ເກີດຂຶ້ນຢູ່ທີ່ແຂວງບໍ່ແກ້ວຫັ້ນລະແມ່ນມີລົດຟໍຈູເນີສີປອນເນາະ ທີ່ວ່າໄດ້ອຳພາງເຈົ້າໜ້າທີ່ໂດຍການເອົາທະບຽນສີຟ້າ ເຊິ່ງເປັນທະບຽນຂອງລົດທີ່ຮັບໃຊ້ທາງການ ຫຼືວ່າເປັນລົດຂອງຮັບໃຊ້ຂອງໜ່ວຍງານລັດຫຍັງຕ່າງໆເນາະທ່ານຜູ້ຊົມເນາະ, ກໍຄືເອົາປ້າຍທະບຽນສີຟ້າ ຕົວໜັງສືສີຂາວໄປແປະໄວ້ດ້ານໜ້າ ໂດຍເອົາກາວສອງໜ້າຕິດເອົາໄວ້ ເພື່ອອຳພາງເຈົ້າໜ້າທີ່ເນາະ. ຫຼັງຈາກຂັບໄປກໍຄືເຈົ້າໜ້າທີ່ໄດ້ສັງເກດເຫັນຄວາມຜິດປົກກະຕິເນາະ, ກໍຄືດ້ານໜ້າເປັນປ້າຍສີຟ້າ ແຕ່ວ່າດ້ານຫຼັງເປັນປ້າຍສີເຫຼືອງເນາະທ່ານຜູ້ຊົມ. ຫຼັງຈາກເຈົ້າໜ້າທີ່ເຫັນແບບນັ້ນ ເຈົ້າໜ້າທີ່ກໍໄດ້ທຳການໄລ່ຈັບກຸມ, ສຸດທ້າຍກໍໄດ້ຈັບໄວ້ໄດ້ເນາະ, ກໍຄືຍຶດໄດ້ແຕ່ຂອງກາງ ແຕ່ວ່າຄົນຈັບບໍ່ໄດ້ເນາະ. ອັນນີ້ກໍຖືວ່າຍັງດີທີ່ວ່າຍຶດຂອງກາງໄວ້ໄດ້. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມເນາະ ກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.